ງົວມັນບໍ່ໄດ້ເຂົ້າມາດອກ ມັນເຂົ້າມາຕ້ອງເຂົ້າທາງປະຕູພີ້ຕິ ກັບທາງນັ້ນບໍ່? ມີທາງເຂົ້າ ມີບໍ່ທາງນັ້ນກໍດີ? ງົວນະ ມັນມາກິນຫຍັງງົວນະ? ມາລົງກິນໃບອ້ອຍ. ເອີ ຢ້ານວ່າເຮົາຕັດແລ້ວມັນຍາກບໍ່? ຖ້າມັນລົ້ມບໍ່? ມັນຫັກແນ່ເນາະ ມັນໂຄມເນາະ. ຖາມພໍ່ຈ້ອຍກີ້ນີ້ ລາວວ່າແນວໃດ? ແລະບັດນີ້ບ່ອນຢູ່ບ່ອນເຊົາຕໍ່ໄປນີ້ຊິເຮັດຈັ່ງໃດວະ? ໃນເມື່ອວ່າເຮົາໄປອາໄສບ່ອນເພິ່ນຢູ່ກໍວ່າຢູ່ຊົ່ວຄາວ ແລ້ວແຕ່ເມຍລາວວ່າ ເມຍພາໄປຢູ່ໃສກໍຊິໄປນຳເມຍດຽວນີ້ນະ. ເອົ້າ ລາວ ເມຍລາວຊິເປັນຜູ້ນຳໄດ້ເດ້ ແຕ່ FC ເພິ່ນຍັງຄອມເມັນຢູ່ ເນາະ. ເອີ ແລ້ວກໍ ທາງເອື້ອຍມົດນີ້ຢ້ານເປັນຜູ້ນຳແລ້ວບາດນີ້ວ່າ ເພາະວ່າພໍ່ຈ້ອຍຢູ່ຖືກຄົນແລ້ວບາດນີ້ ເຂົາເຈົ້າວ່າ. ກໍຖາມກັນຫັ້ນແຫຼະ ປຶກສາກັນຫັ້ນແຫຼະ ສອງຄົນເດ້ ວ່າຊິເອົາຈັ່ງໃດກັບຊີວິດຕໍ່ໄປ. ແມ່ນໆ ໃນເມື່ອວ່າມັນມາເຖິງຈຸດນີ້ແຫຼະ ເຮົາກໍຕ້ອງຊ່ອຍກັນຄິດຫາທາງອອກ ປຶກສາກັນ ມັນຖືກມັນຜິດ ເຮົາກໍຍັງໄຄໄດ໋ ເຮົາມາຖາມກັນນະ ມັນຊິເປັນໄປໄດ້ບໍ່ ເຮັດແບບນີ້ ໂດຍ ເຈົ້າເຫັນດີບໍ່ ບໍ່ເຫັນດີບໍ່ ເຮົາກໍຍັງຖາມກັນນະນະ ຢູ່ສອງຄົນ ໄຄກວ່າຢູ່ຜູ້ດຽວແຫຼະ ບໍ່ມີແນວຄິດອອກຄິດເຂົ້າ ແລ້ວມັນບໍ່ໄປບໍ່ມາ ມັນເສົ້າ ມັນເຫງົາຜູ້ດຽວ. ເຫງົາເນາະ ເຫງົາ. ອັນນີ້ຄືທາງອັນເພິ່ນເວົ້າແຫຼະ ຢາກລົງທຶນຄ້າຂາຍກໍຍັງບໍ່ມີເງິນມີຄຳ ດຽວນີ້ຫາເກັບເງິນເກັບຄຳກ່ອນ. ໂດຍ ວ່າງ່າຍ ຢາກປ່ຽນອາຊີບແດ່ ຄັນວ່າຊິມາບຸກບືນຕັດອ້ອຍ ບັດອາຍຸເຮົາກໍຫຼາຍແລ້ວ ລາວວ່າ. ມັນ ອັນ ເຮົາເຮັດວຽກຄ້າຂາຍ ມັນບັດມັນກໍເບົາໄປອີກແບບຢ່າງ ແຕ່ວ່າເຮົາຕ້ອງຂະຫຍັນຄືກັນອີກແບບນັ້ນເນາະ. ແມ່ນ ເຮົາຕ້ອງໝັ່ນໄປໝັ່ນອັນນັ້ນ ຄືເວົ້າຫັ້ນແຫຼະ. ຄືມາພີ້ກະແມ່ນຢູ່ ຕັດອ້ອຍກະ ຕອນເຮົາຍັງຫັນຍັງແຮງກະເຮັດໄດ້ຢູ່. ເຮົາບໍ່ໄດ້ຕັດທຸກມື້ເນາະ. ໂດຍ ດຽວເຂົາເຈົ້າຕັດເບິດນີ້ກະບໍ່ມີແນວເຮັດຫັ້ນ ວ່າງງານບັດນີ້. ກໍເລີຍຢາກຫາອາຊີບທີ່ເປັນຂອງເຈົ້າຂອງເນາະ ຄ້າຂາຍດີກວ່າ ແມ່ມົດ. ຂາຍນີ້ຄິດວ່າຢາກຂາຍຫຍັງເອີຍມົດ? ຂາຍເສື້ອຜ້າເນາະ. ແບບວ່າ ແນວມັນບໍ່ບູດບໍ່ເນົ່າເນາະ. ໂດຍ ຖ້າຊິຂາຍເປັນອາຫານການກິນນີ້ ມັນກໍຊິຍາກ ມັນຍັງບໍ່ມີຫຍັງພ້ອມພຽງເນາະ ເປັນຕູ້ແຊ່ ເປັນບ້ານຢູ່ຈັ່ງຊີ້ ມັນບໍ່ສະດວກເນາະ. ຄັນຂາຍເສື້ອຜ້າ ມີສະເຫຼັງແກ້ເຄື່ອງຈັກຄັນໜຶ່ງກໍໂອເຄ ແບບວ່າ ເຮັດຊາເລັງ ເຮັດຄືເມຍບ່າວບອດຕອນແລກນີ້ນະເນາະ. ແມ່ນ ໂດຍ ມີບຸນມີງານໄດ້ໄປຂາຍ ຄືເມຍບ່າວບອດນີ້ເນາະ. ແມ່ນໆ ຄວາມຄິດວ່າເອື້ອຍມົດຢາກປ່ຽນອາຊີບ ເພາະວ່າເມື່ອຍແລ້ວ ເອື້ອຍເມື່ອຍ ແບບວ່າມັນສູ້ມາ ມັນກໍໄດ້ແຕ່ສ່ຳກິນສ່ຳຢູ່ ຄິດນ້ຳມັນລົດກໍຍັງບໍ່ຄຸ້ມຄ່າແຫຼະ ຊິປ່ຽນອາຊີບໃໝ່ ເຜື່ອມັນຊິມີຫຍັງດີຂຶ້ນ. ໂດຍ ເຜື່ອມັນຊິດີກວ່າໃນຄວາມຄິດເນາະ ແຕ່ມັນເມື່ອຍອີ່ຫຼີ. ເພາະວ່າມັນກໍມາຖືກທາງເຈົ້າຢູ່ ເຈົ້າກໍເຄີຍຂາຍເສື້ອຜ້າ ຄຳວ່າເຈົ້າ ເຄີຍຄ້າເຄີຍຂາຍມາ ກໍເລີຍວ່າບໍ່ຢາກຖິ້ມອາຊີບທີ່ເຮົາແບບວ່າຄ້າຂາຍເນາະ. ໂດຍ ບໍ່ ອັນທາງພໍ່ຈ້ອຍເພິ່ນນີ້ເດ້ຊະ ຄືຢູ່ບໍ່ ຄັນເມຍຢາກຂາຍເສື້ອຜ້ານະ ເປັນຄົນຂັບລົດບໍ່ເຈົ້າ? ແມ່ນ ເອີ ເປັນຄົນຂັບລົດກັບເປັນຄົນຍໍ ເປັນຄົນຂັບລົດເດ້. ຍໍເຄື່ອງຍໍຂອງນີ້ແຫຼະຊ່ອຍເນາະ. ເຈົ້າຕ້ອງເວົ້າເກັ່ງໄດ໋ ຄັນເປັນພໍ່ຄ້ານະ ເຈົ້າຕ້ອງເວົ້າເກັ່ງໄດ໋ ໄປນັ່ງ ແມ່ນ ໃນກຸ່ມຄົນເຈົ້າກໍຕ້ອງຫາສີສົກໃສ່ເຂົາໄດ໋. ແມ່ນ ໃຈດີອີກ ເຮົາຕ້ອງໃຈດີ ເອົາໃຈລູກຄ້າອີກໄດ໋. ແມ່ນ ເພາະວ່າລູກຄ້າຄືພະເຈົ້າ ເພິ່ນເວົ້ານະເນາະ ເວົ້າອີ່ຫຼີ. ຄັນເຮົາເວົ້າຮ້າຍ ເວົ້າບໍ່ມ່ວນ ລູກຄ້າກໍບໍ່ຢາກມາໃກ້ເຮົາໄດ໋ບັດນີ້. ເອົາເມືອແຫຼະ ໄປ ຄົນໃນໂຄ້ງແລ້ວ ເຂດໃນໂຄ້ງແລ້ວ ເອົາເມືອ ບໍ່ໄດ້ຖ່າຍຫຍັງ ບໍ່ໄດ້ຖ່າຍຫຍັງ. ເອົາພໍ່ຈ້ອຍ ເຈົ້າກໍວ່າຈ້ອຍເນາະ ຄົນຊື່ຈ້ອຍນີ້ຢາກເປັນວ່ານີ້ຄູ່ຄົນ. ຈ້ອຍ ຈ້ອຍຊົນນະບົດເດ້ ຈ້ອຍຊົນນະບົດລາວເບິດເດ້ ນັ້ນເດ້ເນາະ ບໍ່ວຽງ. ເຂົາຈັບຄູ່ກັນມາບໍ່? ນັ້ນບໍ່ ເມຍເຈົ້າຂອງສວນບໍ່ນະ? ໂດຍ. ໂອ້ ເພິ່ນມາຈອບສວນເພິ່ນ ຈອບມາເຮັດວຽກ. ໄກປານໃດ ອັນເພິ່ນເອົາອ້ອຍໄປສົ່ງນີ້ ໄກເຕີບບໍ່ນີ້? ໂຮງງານ ແກແຮດພຸ້ນ ມັນຫາຈະໄດ້ມື້ລະຖ້ຽວສອງຖ້ຽວແລ້ວນີ້ ລົດໄຖເນາະ. ໂອ້ຍ ບ່າວຄຳໄພ ພຸ້ນເຂົາແກ່ມາຈາກຈຸດສຸມແຮງໄກ. ແມ່ນຢູ່ ອັນນັ້ນອ້ອຍເຂົາເອງ ເຂົາບໍ່ໄດ້ຈ້າງ ຜູ້ເຮົາຖ້າລໍອັນຮັບຈ້າງນັ້ນ ມັນໄດ້ມື້ລະ 50 ພັນນີ້ ສອງຄົນກິນ ມັນບໍ່ກຸ້ມເດ້ ດຽວນີ້ຄ່ານ້ຳມັນກໍຍັງບໍ່ຢາກຈຸບເລີຍ. ແຕ່ກຸ້ມບໍ່ກຸ້ມແລ້ວ ມັນຈຳເປັນເນາະເອື້ອຍເນາະ. ໂດຍ. ໄດ້ຈ້ະ. ຊ້າກວ່າຕັດອີກເດ້ນີ້ນະ ເນາະ. ຄັນຕັດນີ້ໄດ້ເດ້ນີ້. ຢາກຫາປ່ຽນອາຊີບໃໝ່ ເພາະວ່າອັນນີ້ບໍ່ໄຫວແລ້ວ ຫາເງິນຍາກ. ບໍ່ໄຫວຄືຈະວ່າລະ. ແມ່ນ ຫາເງິນນັ້ນຍາກ. ເມື່ອຍແຮງ ເວົ້າງ່າຍໆ ເມື່ອຍບໍ່ສົມລາຄາ ເມື່ອຍນະ. ບໍ່ ເຮົາມີຊາເລັ້ງຄືຈະວ່າ ຈະມາຂາຍນັ້ນຂາຍນີ້ຂາຍ. ເອື້ອຍພະຍາຍາມຄິດເນາະ ແບບວ່າເຮັດວຽກນີ້ມັນບໍ່ໄດ້ ເຮົາໄດ້ເກັບເດືອນໜຶ່ງເທົ່າໃດ ແລ້ວກະຄ່າກິນເຮົາແນວໃດ ແຫຼະເອື້ອຍຢາກປ່ຽນ ມັນບໍ່ຄຸ້ມ ແຫຼະເອື້ອຍຈັ່ງວ່ານອນຄິດວ່າຢາກປ່ຽນອາຊີບໃໝ່. ຄັນຖ້າມີທຶນມີຫຍັງນີ້ ຂ້ອຍວ່າຄັນມັກຄ້າຂາຍ ໄປເຊົ່າຫ້ອງຢູ່ ແລ້ວມີຊາເລັ້ງຕິດນະ ເຮັດນັ້ນເຮັດນີ້ຂາຍກໍໄດ້. ໂດຍ ໂດຍ ເນາະ ແບບຢູ່ໄທຫັ້ນນະ ແບບເຮົາຢູ່ໄທນະ. ເອື້ອຍຢາກປ່ຽນອາຊີບແນວນັ້ນແຫຼະ ເພາະວ່າອັນນີ້ສູ້ບໍ່ໄຫວແລ້ວ ເອື້ອຍໝົດນະ ຈັ່ງວ່າຢາກປ່ຽນອາຊີບໃໝ່. ເບິດແຮງເນາະ. ເບິດແຮງແລ້ວ ແບບວ່າມາໄລ່ລະຄ່ານ້ຳມັນລົດເຮົາທ່ຽວເນາະ ແລ້ວກະຄ່າກິນເຮົາແດ່ ຄ່າແຮງເຮົາເມື່ອຍຫຼາຍ ແລ້ວກິນຫັ້ນກິນນີ້ ແລ້ວສຸດທ້າຍມັນບໍ່ເຫຼືອເງິນເນາະ ກໍເລີຍຢາກປ່ຽນ ແບບວ່າປ່ຽນແບບຫາເງິນ ປ່ຽນແບບໃໝ່. ມັນບໍ່ໄດ້ນັ້ນນະ. ເອື້ອຍວ່າຫາຈັ່ງຊີ້ ເອື້ອຍບໍ່ໄດ້ເກັບເນາະ ເອື້ອຍຢາກມີເງິນເກັບເນາະ ແບບວ່າຄັນເຮັດວຽກໜັກຈັ່ງຊີ້ ມີເກັບຈັກແບບວ່າເດືອນລະລ້ານ ຫຼືເດືອນລະ 2 ລ້ານ ແນວນີ້ກໍພໍໃຈ ກໍຊິພໍແຮງສູ້ ແຕ່ອັນນີ້ມັນບໍ່ເຖິງ ເອື້ອຍມານັ່ງຄິດເຮັດວຽກ 2-3 ເດືອນຜ່ານມາຕັດອ້ອຍນີ້ ມັນບໍ່ໄດ້ ເອື້ອຍເລີຍບໍ່ຢາກສູ້ແລ້ວ ຢາກປ່ຽນອາຊີບໃໝ່. ສູ້ບໍ່ເຫັນຫົນທາງເນາະ. ແມ່ນ ສູ້ແລ້ວມັນບໍ່ໄດ້ເງິນ ກໍເລີຍຊິປ່ຽນ. ສູ້ບໍ່ເຫັນທາງ. ປ່ຽນຫາທາງໃໝ່ ມັນບໍ່ເຫັນ ບໍ່ໄດ້. ແມ່ນໄດ໋. ຢາກຖອຍ. ສູ້ໄປກະ ເຮົາບໍ່ເຫັນວ່າເງິນເກັບເຮົານີ້ ແມ່ນ ມັນບໍ່ມີແຫຼະ ເຮັດວຽກບັດບໍ່ມີເງິນເກັບ. ຂ້ອຍມາໄລ່ເບິ່ງແລ້ວ ແຕ່ລະເດືອນຂ້ອຍເກັບເງິນ ຄັນໄດ້ເດືອນລະ 2 ລ້ານ ມັນກໍຍັງດີເນາະ ເງິນທີ່ເຮົາເກັບສະສົມວ່າຫັ້ນນີ້ ແຕ່ອັນນີ້ມັນບໍ່ເຖິງ ສູງສຸດນະມີແຕ່ 500,000 ເດືອນໜຶ່ງ ກໍຍັງຈົກເງິນທີ່ເກັບຫາ ກໍຍັງຈົກອອກອີກ ຄັນມື້ໃດບໍ່ໄດ້ວຽກນະ. ອໍ ງົວມາພໍ່ຈ້ອຍ. ໄປໄລ່ງົວພໍ່ຈ້ອຍ ໃສລະ? ງົວໂຕໜຶ່ງ. ໃຫ້ທັງຈັງໂຕໜຶ່ງ ຫຼາຍໂຕເຕີບຢູ່. ນີ້ໆ ຄຸນຢູ່ນີ້. ໃຄຢູ່ອັນนู้ນ ນູນຄົນແຫ່ໃກ້ຢູ່. ດຽວກໍໄດ້ຢູ່ດອກ ຕອນນີ້ມີແຕ່ເອື້ອຍມົດນັ້ນບໍ່ ເນາະ ນັ່ງຍິ້ມເດ້ລາວນະ ຄັນເມຍໄປໃສໄປນຳເມຍຢ່າງດຽວ. ຟັງຢ່າງດຽວພໍ່ຈ້ອຍນີ້. ສະບາຍເນາະລາວນະ. ໄວລຸ້ນຍຸກ 90 ວະ. ແມ່ນ ໄວລຸ້ນຍຸກ 90 ຍຸກ 70 ພຸ້ນແຫຼະ ຍຸກ 90 ເນາະ. ຕາມທຳມະຊາດ. ສົງສານລາວ ແມ່ນໆ ພໍ່ຈ້ອຍນະ ຕັ້ງແຕ່ຂ້ອຍມາຢູ່ນຳລາວນະ. ໂດຍ. ໃນສາຍຕາຜູ້ອື່ນນະ ເຂົາກໍວ່າດີແດ່ບໍ່ດີແດ່ ແຕ່ສະເພາະໃນສາຍຕາຂ້ອຍທີ່ເຂົ້າມາໃນຊີວິດລາວ ລາວກໍຮັກແພງຂ້ອຍສະເໝີ. ແບບວ່າເຮົາຮູ້ຈັກນິໄສລາວເນາະ. ແມ່ນໆ ຕາມວ່າເຮົາເບິ່ງເຮົາຫຍັງກໍໂອເຄ ແບບເປັນຄົນທີ່ວ່າບໍ່ຄ່ອຍເວົ້າອີ່ຫຍັງ ແບບບໍ່ຜິດໃຜຫັ້ນນະ. ເປັນຄົນທີ່ຄັນບໍ່ຫາເລື່ອງ ບໍ່ຫາອີ່ຫຍັງເວົ້າກັບລາວກໍ ລາວກໍບໍ່ຢາກເປັນຄົນທີ່ມີເລື່ອງຄືກັນກັບຂ້ອຍຫັ້ນແຫຼະ. ລາວກໍບໍ່ຢາກເປັນຄົນມັກເວົ້າໝູ່ ໂຕ້ຕອບໝູ່ເນາະ. ແມ່ນໆ ຄັນໝູ່ບໍ່ຫຍຸ້ງວຸ່ນວາຍລາວ ນີ້ແຫຼະເຫດຜົນທີ່ວ່າຂ້ອຍເຂົ້າມາໃນຊີວິດລາວແລ້ວ ຂ້ອຍກໍມີແນວໜຶ່ງທີ່ລາວດີເນາະ. ໂດຍ. ກໍຢາກສູ້ນຳລາວ ແລ້ວກໍແບບວ່າຢາກໃຫ້ລາວເປັນໜຶ່ງມາ ຂ້ອຍເບິ່ງລູກແຕ່ລະຄົນເນາະ ອັນນີ້ບໍ່ໄດ້ເວົ້າອີ່ຫຍັງ ລູກຂອງເພິ່ນນະ ຄືຊິບໍ່ມີໃຜລ້ຽງລາວແລ້ວ ແບບວ່າບໍ່ມີໃຜທີ່ຢາກເບິ່ງແລ້ວຫັ້ນນະ. ຄັນບໍ່ມີຂ້ອຍກໍຈັກລາວຊິຢູ່ກັບໃຜ ຂ້ອຍລະຢ້ານລາວປ່ວງບ້າອີ່ຫຍັງແນວນີ້ເນາະ ແຕ່ເລື່ອງອະດີດຂອງລາວເນາະ. ໂດຍ ໂດຍ. ຂ້ອຍນະສົງສານເນາະ ຢູ່ນຳກັນແລ້ວຂ້ອຍ ຖ້າເຮົາສັງເກດເບິ່ງນີ້ວ່າ ຍາກໆໄດ໋ ສົມມຸດວ່າ ຄຳວ່າລາວເປັນຫັ້ນເປັນນີ້ ໃຫ້ລູກແຕ່ລະຄົນ ໂດຍ ມັນບໍ່ເປັນຫຼັກເປັນຖານນະ. ຂ້ອຍເບິ່ງ ຂ້ອຍເຂົ້າມາໃນຊີວິດລາວ ແລ້ວຂ້ອຍມາເບິ່ງແລ້ວ ຄັນບໍ່ມີຂ້ອຍເນາະ ລາວຈັກຊິຢູ່ຈັ່ງໃດນະ ລູກກໍບໍ່ເປັນລູກຫັ້ນນະ ຜູ້ນີ້ກໍເປັນຈັ່ງຊັ້ນ ຜູ້ນັ້ນເປັນຈັ່ງຊີ້ ບໍ່ພໍດີເນາະ. ແມ່ນ ບໍ່ມີໃຜຊິເບິ່ງລາວໄດ້ ບັດຄືວ່າແຫຼະ ຂ້ອຍເຂົ້າມາຂ້ອຍສົງສານ ແລ້ວຂ້ອຍຢາກດຶງລາວຢູ່ນຳ. ເຮົາຊິຂໍຖາມເຈົ້າ ລາວກິນເຫຼົ້າຢູ່ບໍ່? ບໍ່. ບໍ່ກິນ. ເຮົາກໍວ່າຢູ່. ບໍ່ກິນເຫຼົ້າ ບໍ່ກິນເບຍໃດ໋ ລາວເປັນອັນອີ່ຫຍັງ ຄວາມດັນລາວຂຶ້ນບໍ ດັນສູງດັນຕ່ຳ ຂ້ອຍບໍ່ຮູ້. ລາວກິນ ເພາະວ່າບໍ່ໄດ້ເຫັນນະ ຂວດເຫຼົ້າຂວດຫຍັງນຳເຮືອນ ເຮົາເຂົ້າໄປບໍ່ໄດ້ເຫັນແນ່ເນາະ. ຄຳຄົນກິນເຫຼົ້າກິນຫຍັງ ເຫັນໂລດຂວດເຫຼົ້າຍົກປ່ອງຍົກໂປ້. ລາວສູບແຕ່ຢາເນາະ. ສູບແຕ່ຢາສູບ. ຊາຍນັ້ນນີ້ນີ້. ຂ້ອຍກໍສູບຄືກັນ. ຄົນກິນເຫຼົ້າຕ້ອງມັກເວົ້າກວ່ານີ້. ໂດຍ ຂ້ອຍກໍສູບຢາສູບ. ມັນຕ້ອງມື້ເວົ້າມື້ບໍ່ເວົ້າເນາະ. ແມ່ນ. ນີ້ເຮົາເຂົ້າໄປແຕ່ເທື່ອລາວ ບໍ່ກິນ ບໍ່ກິນ. ລາວເປັນຄົນທີ່ບໍ່ກິນ. ຄັນແບບເປັນ ຜູ້ໃຫຍ່ເພິ່ນກໍໃຫ້ຖາມຢູ່ ແຕ່ວ່າເຮົາບໍ່ກ້າຖາມ. ເປັນວຽກເປັນງານບໍ ຄັນເປັນວຽກເປັນງານນະ ລາວກິນ ກິນເບຍແບບວ່າ ແບບກິນໃຫ້ກຽດເນາະ. ໂດຍ. ເປັນໄປເຮືອນວຽກຫັ້ນນະ ເຮືອນດອງເຮືອນຫຍັງແນວນີ້. ໂດຍ. ເຂົາຍົກ ເຂົາອັນ ເຢັນໃຫ້ແກ້ວໜຶ່ງ ລາວກິນລາວກໍມຶນຫົວຂຶ້ນໂລດ. ແຕ່ກິນໃຫ້ກຽດຊື່ໆ ກິນແລ້ວລາວກໍຖອກຖິ້ມຈັ່ງຊີ້. ກິນແບບຂ້ອຍນະລາວ. ຄັນຢາສູບ ແມ່ນບໍ່ ເວົ້າດີ? ແມ່ນແລ້ວເນາະ ກິນແບບວ່າເຮົາກິນເປັນວຽກເປັນງານຫັ້ນນະ. ຄັນບໍ່ເປັນວຽກເປັນງານບໍ່ກິນເນາະ. ຫົວກວັດຫົວແກວ່ງຫັ້ນນະ. ແມ່ນ ໆ ຄັນຫົວກວັດຫົວແກວ່ງນະແບບ ກິນເປັນອາຊີບບໍ່? ບໍ່ແບບນັ້ນ ລາວຫົວກວັດຫົວແກວ່ງນີ້ ລາວຢູ່ນຳເຫຼົ້າອີ່ຫຼີ. ກິນເປັນອາຊີບອັນນັ້ນເນາະ. ແມ່ນ ລາວມັກແຮງຫັ້ນນະ. ບໍ່ແມ່ນດອກເພິ່ນຕິດເຫຼົ້າ ເພິ່ນມັກ. ຄັນຄົນຕິດເຫຼົ້າອີ່ຫຍັງແນວນີ້ ເອື້ອຍມົດບໍ່ຢູ່ນຳດອກ. ອັນແບບວ່າ ແຕ່ເລື່ອງໃນອະດີດເຮົາບໍ່ຮູ້ເນາະ ແຕ່ເລື່ອງທີ່ວ່າເອື້ອຍມົດເຂົ້າມາຢູ່ນຳລາວ ລາວບໍ່ມີອີ່ຫຍັງແບບວ່າຜິດໃນສາຍຕາທີ່ວ່າຢູ່ໄດ້ເນາະ ກໍຢອກວ່າຢາກສູ້ນຳອີ່ຫຍັງແນວນີ້ ສົງສານກໍແມ່ນ. ຄັກແຕ່ວ່າລາວອັນ ເຮົາໃຊ້ເຮົາຫຍັງລາວແບບວ່າເຮົາບອກຫຍັງລາວປຸບປັບໂລດເນາະ. ແມ່ນໆ. ລາວເປັນຄົນທີ່ວ່າກົ້ນເບົາ ຄົນຊື່ ໆ ຄົນເບົາ ບໍ່ຄ່ອຍໃຊ້ເມຍຕໍ່ຫັ້ນນະ ເວົ້າງ່າຍໆຊະ. ບາງຄົນນີ້ເຮົາບອກໄດ້ນີ້ ບອກເມຍຕໍ່ອີກເດ້ບາງຄົນນະ. ໂດຍ. ບອກໃຫ້ເມຍໄປເນາະ. ແມ່ນ. ບາງຄົນ ບໍ່ໄດ້ແມ່ນຂ້ອຍຕິ. ຮ້ອນໂຕ ຮອດວ່າ ບໍ່ແມ່ນຮ້ອນໂຕ ລາວ ເຮົາວ່າລາວນີ້ເປັນຄົນບໍ່ຄ່ອຍເວົ້າ ໂດຍ ບໍ່ຄ່ອຍປາກປານໃດ. ແມ່ນ ທາງພໍ່ຈ້ອຍນີ້ ຢູ່ກັບຂ້ອຍກໍແນວນີ້ ຢູ່ກັບ ໃຜກໍແນວນີ້ເນາະ. ມີເຮັດແລ້ວເຮັດນະລາວນະເນາະ ບໍ່ມີເຮັດແລ້ວກໍນັ່ງຢູ່. ກີ້ໆກ່ອນໆ ແນວເບົາດີ ເຄີຍຖ່າຍລາວເປັນບໍ່ໄດ້ ເບົາດີ ແຕ່ລາວຢູ່ກັບແມ່ນ້ອງແຕຕະກີ້ ເຈົ້າເຄີຍ ກໍບໍ່ປາກແບບນີ້ນະ. ແບບເກົ່າບໍ່? ບໍ່ປາກນີ້ນະ. ຄົນບໍ່ປາກ ຄົນບໍ່ມັກປາກ ຄົນບໍ່ຫາຜິດໃຜ ຄົນບໍ່ມັກປາກ. ມີແຕ່ຟັງໝູ່ເວົ້າແຫຼະເນາະ. ແມ່ນ ຄັນໄປກໍດີ ຄັນໝູ່ຖາມໄປກໍເວົ້ານຳໝູ່. ເຮົານີ້ຜິດໄປເບິດ ປາກຢູ່ຫັ້ນເດ້. ແມ່ນ. ຢາກໄລ່ຫູ ເວົ້າໄດ້ຕະຫຼອດຕິ. ອັນນີ້ເອື້ອຍມົດເວົ້າຫຍັງລາວກໍຟັງເດ້ ລາວກໍຟັງແບບວ່າເຮົາໃຊ້ຫຍັງກໍແບບວ່າ ບໍ່ເວົ້າບໍ່ຖຽງຫຍັງຊີ້. ຄັນວ່າເລື່ອງກິນເຂົ້າກິນນ້ຳ ພາກິນຫຍັງລາວກໍກິນໄດ້ເບິດ ເປັນແນວນີ້. ລາວຊິບໍ່ເປັນຄົນມັກຍາກເນາະ. ລາວເປັນຄົນບໍ່ມັກຄ່ອຍເລືອກແນວກິນແນວຢາກ ກໍບໍ່ຄ່ອຍນັ້ນປານໃດ. ຄືວ່າຕາມໃຈເຮົາຕະຫຼອດ ເຮົາພາກິນຫຍັງກໍກິນໄດ້. ໂດຍ. ບໍ່ເລືອກ. ກັບທີ່ວ່າຄັນເມຍບອກວ່າ ຢາກໄປນີ້ນະ ຢາກໄປຫັ້ນນະ ພາໄປແບບວ່າບໍ່ຂັດໃຈ. ໂອ້. ເປັນຈັ່ງຊີ້ຂ້ອຍຈັ່ງຢູ່ໄດ້. ພໍ່ຈ້ອຍກະມີດີໃນຂ້ອຍ ແຕ່ວ່າໃນຜູ້ອື່ນ ໃນສາຍຕາຂອງຄົນອື່ນຂ້ອຍກໍບໍ່ຮູ້ ແຕ່ສະເພາະພໍ່ຈ້ອຍເຂົາກໍດີສຳເພາະຂ້ອຍເນາະ ຂ້ອຍຈັ່ງຢູ່ນຳໄດ້. ໂດຍ. ຄອບຄົວເນາະ. ແມ່ນໆ. ກໍບໍ່ແພ້ຜູ້ຢູ່ໃກ້ຊິດແຫຼະ ຮູ້ຈັກນິໄສໃຈຄໍເນາະ. ໂດຍ ບ່າວວຽງ ຢູ່ດົນໄປດົນໄປຮູ້ຈັກ. ໂດຍ ເດ້. ເພາະວ່າແມ່ມົດກໍຮ່ວມມາແບບເຂົ້າປີເນາະ ຄັນວ່າເຂົາບໍ່ດີກໍ ໂອ້ ກໍບໍ່ໄດ້ຢູ່ດອກ ແບບວ່າເຂົາບໍ່ເບິ່ງແຍງເຮົາ ບໍ່ເບິ່ງ ບໍ່ອັນນັ້ນເນາະ ກໍບໍ່ຢູ່. ລາວກໍກຸ້ມຢູ່ ຫາເງິນຫາຄຳກໍຫານຳກັນຄືເຫັນນີ້ແຫຼະ ເນາະ. ໄປນຳກັນ ແບບວ່າໄປ ເຮົາເມື່ອຍ ເຮົາກໍນັ່ງພັກ ລາວກໍເຮັດ ແຕ່ວ່າຂໍໃຫ້ໄປນຳກັນ ເວລາໄປແນວນີ້ ຍາມເຮັດຍາມຫາ ຂໍໃຫ້ຫານຳກັນເນາະ. ແມ່ນໆ ແບບວ່າໄປນຳກັນ. ຫາກແຕ່ລະມື້ນີ້ກໍບໍ່ໄດ້ຢູ່ຊື່ ແບບຄິດຫາທາງໄປເຮັດຢູ່ເນາະ. ແມ່ນ ຄິດຕະຫຼອດ. ແບບບໍ່ອົດຕາຍນະ. ຂ້ອຍເປັນຄົນທີ່ແບບວ່າ ບໍ່ຢາກຢູ່ແບບວ່າໃຫ້ໝູ່ເວົ້າເນາະ. ໂດຍ. ຊິວ່າບໍ່ມີອັນນີ້ບໍ່ມີອັນນັ້ນ ລະຊິນັ່ງຢູ່ໃນເຮືອນນີ້ ຄືແບບວ່າໝູ່ແຮ່ງຊິເວົ້າຕື່ມ. ແມ່ນໆ ຄັນບໍ່ມີເຮົາດີ້ນລົນຫາ ເຮົາຕ້ອງຫາແບບວ່າຊີວິດຂອງເຮົາເນາະ ໃຫ້ມີໃຜມາເບິ່ງ ແບບວ່າເຮົາກໍຕ້ອງເບິ່ງຕົວເອງ. ຄັນຄິດວ່າຊິອາໄສລູກເຂົາກັບຄອບຄົວຂອງເຂົາເນາະ. ໂດຍ. ກໍຊິເປັນແນວນີ້ ຕອນນີ້ເຮົາຍັງມີແຮງຢູ່ ເຮົາກໍສູ້ຕໍ່ໄປເນາະ. ອັນນີ້ສຳລັບເປັນ ເຈົ້າເຄີຍຂາຍແຕ່ເສື້ອຜ້ານີ້ບໍ່? ເຄີຍເປັນແມ່ຄ້າ ຂາຍຫຍັງແດ່? ຂາຍເຂົ້າແກງກໍມີ ຂາຍເສື້ອຜ້າມີ ແບບເປັນລູກນ້ອງເພິ່ນເຄີຍເຮັດ. ໂອ້ ເຄີຍເຮັດ ເຄີຍຂາຍ. ໂດຍ. ເຮັດງານເປັນລູກນ້ອງ. ເຄີຍໄປໄທ ເຈົ້າເຄີຍໄປໄທບໍ່? ໄປໄທ ແຕ່ໄປໄທບໍ່ໄປແລ້ວດຽວນີ້ ໄປຕັ້ງແຕ່ ແຕ່ກ່ອນນັ້ນ 12 ເນາະ ໄປໆມາໆ. ໂອ້ ຈົນຂ້ອຍຫາກໍມານີ້ໄດ໋. ເວົ້າງ່າຍໆກໍໄປເປັນລູກຈ້າງເຂົາ. ໂດຍ. ກໍເລີຍຜ່ານປະສົບການ ຜ່ານປະສົບການ ໂຕນີ້ມາຫຼາຍຄັ້ງຫຼາຍທີແລ້ວ. ໂດຍ ນັບແຕ່ຂາຍກັບເຂົ້າ. ໂດຍ. ແມ່ນ. ເຮັດອາຫານການກິນນີ້ກໍພໍໄດ້ ພໍໄດ້ ເພາະວ່າກໍຜ່ານມາເບິດແລ້ວຢູ່ກຸງເທບ ເພາະວ່າຂ້ອຍກໍໄປເປັນລູກນ້ອງ ເປັນລູກຈ້າງເຂົານີ້ລະ ແຕ່ມາເຮັດອາຊີບຂອງເຮົາ ຄັນມີທຶນລົງເຮົາກໍເຮັດເອງໄດ້. ໂດຍ ເພາະວ່າຂ້ອຍຮຽນຮູ້ມາເບິດນະ ການເຮັດອັນນັ້ນອັນນີ້ ປະສົບການຖືວ່າຫຼາຍສົມຄວນ. ເຮັດຫັ້ນເຮັດນີ້ມາຫຼາຍຢ່າງ ບັດມາຕັດອ້ອຍລາວຍັງຕັດໄດ້ຫັ້ນນະ ເຮົາ ໄດ້ເບິດ ຢ້ານຕັດບໍ່ໄດ້ເນາະ ເບົາລີ ເບົາລີຕັດມາເກືອບບໍ່ພໍມັດ. ກໍເມື່ອຍ ຈັ່ງວ່າຊິປ່ຽນອາຊີບ ຄິດວ່າຢາກປ່ຽນອາຊີບນະ ລຳໜຶ່ງມາປອກກິນໄດ້ເນາະ ແມ່ນ ຄືເບົາລີນີ້ ເພຍໃດ ແມ່ນ ເຮົາ ຕາກແດດ ອ້ອຍສວນນີ້ຕັດງ່າຍກວ່າສວນເຈົ້າຕັດຕອນນັ້ນບໍ່? ແມ່ນ ໆ ມັນຍືດເນາະ ມັນບໍ່ຄ່ອຍເຄັ່ງຄ່າງເນາະ ບໍ່ຄ່ອຍຮົກປານໃດ. ມັນບໍ່ຄ່ອຍມືດ ມັນອ້ອຍຢູ່ບຸ້ງອ້ອຍນັ້ນນະ ອັນນັ້ນນະ ມັນໃບຫຼາຍນະ. ອ້ອຍຕໍບໍ່ຈັກບໍ່? ອັນ ອ້ອຍເຂົາບໍ່ແມ່ນອ້ອຍ ຄັນປູກໃໝ່ນີ້ມັນງາມ ຕັດງ່າຍນະ. ມັນງາມແລ້ວມັນຈັ່ງລອຍນະ. ງາມແລ້ວມັນຍາວ ແລ້ວມັນຍາວ ມັນໃຫຍ່ເລີຍ. ໂອ້ ວ່າງ່າຍ ລຳບໍ່ຊື່ ມັນໂຄ້ງຈົງເຈງໄປທຸກທີ່ນະ. ເອົາຂຶ້ນລົດຍັງຍາກເລີຍ. ມັນບໍ່ຕົງນະ ມັນ ຕ້ອງໄດ້ຂຶ້ນໄປພັນ ຍາກເດ້ເນາະ. ພັນ. ອັນນີ້ມັນຊິງ່າຍກວ່າໂຕນີ້. ໂຕນີ້ອັນດິນມັນແບບ ມັນຢູ່ນູນແດ່ ມັນກໍບໍ່ຄ່ອຍງາມປານໃດ ລຳມັນກໍບໍ່ຍາວ. ເຂົາບໍ່ຄ່ອຍຮັກສາ ເຂົາບໍ່ຄ່ອຍເບິ່ງ ອັນນີ້ນະ ບ່າວໄກ່ລາວປ່ອຍເລີຍ. ໂອ້ ມີແຕ່ງົວເຂົ້າໄປ ເຂົ້າມາກັດມາກິນຕະຫຼອດ ມັນກໍເລີຍແບບ ມັນບໍ່ງາມອອກ. ເຂົາບໍ່ໄດ້ຈ້າງຄົນເຝົ້າງົວເຝົ້າອີ່ຫຍັງນະ ເນາະ. ມັນແຖມບ້ານເນາະ. ຈ້າ. ໄລ່ອອກວິດສວນນະວ່າ ພໍ່ຈ່ອຍງົວນະ ຢ້ານລອຍມາອີກນະ ມັນລອຍມາທາງນັ້ນບໍ່ເຫັນເດ້ບັດນີ້ນະ ມັນເຂົ້າພຸ້ນເລີຍເດ້. ເນາະ. ເອົາດິນຫາຍກ້ອງເດ້ ນ້ຳໃນໂທລະສັບຊິແລ້ວເດ້. ສີລວກໆເນາະ ເຈົ້າເອົາໄປແປງຢູ່ໃສໂທລະສັບເຈົ້າ? ສົ່ງໃຫ້ທີມງານໃໝ່ແປງອີກ ຂ້ອຍວ່າຍົກອອກໂລດ ໄອຊີໂຕໃດມັນເພນະ. ເຮັດໄດ້ຈຳເປັນເລີຍ ເອົາຂອງເມຍຖ່າຍນີ້ມັນຂີ້ຮ້າຍນະ ຄົນງາມນີ້ເປັນຂີ້ຮ້າຍ. ຂາວໆເນາະ. ແມ່ນ. ຊື້ໜ່ວຍໃໝ່ແລ້ວນະ ເບົາລິ ໜ່ວຍໃໝ່ໄດ້ເງິນຄຳກັບແກ້ວເນາະ. ນີ້ ຕັດອ້ອຍແຕ່ນີ້ຫາເດືອນ 5 ນີ້ກໍກຸບໆແລ້ວ. ໃຜລະມັນ ຊິບໍ່ຢາກຕັດອ້ອຍຈະດີເຈົ້ານະ. ໂອ້ຍ ລອງຕັດ ເປັນ 10 ລ້ານພຸ້ນໃດ ມັນຈັ່ງຊື້ໂຕແຈ້ງໜ້ອຍໜຶ່ງໄດ້ແດ່ນະ. ແມ່ນໆ ໂທລະສັບນະ ພາສາ 4-5 ລ້ານນີ້ໄດ້ອຸລຸໂລດໄດ໋. ບໍ່ຢາກງາມເລີຍ. ຂາວອອກລູກບໍ່? ເອົາ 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 ພີ່ນ້ອງ ຄລິບນີ້ກໍຊິຂໍຈົບລົງໄວ້ກ່ອນ ໃຫ້ທາງເອື້ອຍມຸດເພິ່ນ ພັກຜ່ອນ ພັກຜ່ອນກ່ອນ. ໃສບ່າວບອດນະ? ຈັກ ວ່າມີແນວມາເຊີໄພ ຈັກຄືແນວໃດເນາະ ຄືບອກວ່າໃຫ້ມາຖ້າກໍແຕ່ເຫິງ. ເພິ່ນບອກໃຫ້ໝູ່ມາຖ້າໄດ໋ ວ່າຊິມີແນວມາເຊີໄພເດ້. ຜູ້ຖ້ານັ້ນຈົນຊິຫຼັບເນາະ ແມ່ນ ນອນຖ້າຈັກໜ້ອຍນີ້. ບອກຂ້ອຍວ່າໄດ້ຄລິບແລ້ວ ຂອງວ່າເຊີໄພ ບໍ່? ໂດຍ. ຢ້ານວ່າເພິ່ນເຮັດໂຊເຮັດຄລິບກັບເອື້ອຍມຸດແລ້ວຈັກນີ້ ເບິ່ງເຂົາເບິ່ງຄລິບເພິ່ນກ່ອນ ຢ້ານເພິ່ນນານມານີ້ນະ. ບໍ່ ບໍ່ໄດ້ໂທເວົ້າກັນຫຼາຍ ບໍ່ໄດ້ເວົ້າ ເພິ່ນບໍ່ເຮັດດອກ. ຮະ ບໍ່ໄດ້ເຫິງບໍ່? ບໍ່ໄດ້ເວົ້າເຫິງບໍ່? ມີແຕ່ເພິ່ນ ເຮັດເດ້ ບ່າວບອດນະ. ມີແຕ່ເພິ່ນແຊັດມາບອກຕັ້ງແຕ່ເຊົ້າ ເພິ່ນຢ້ານຂ້ອຍອອກໄປເຮັດວຽກ. ເພິ່ນວ່າ ເອື້ອຍມຸດຢູ່ເຮືອນບໍ່ ຊິເອົາອັນເງິນ 2 ລ້ານໄປມອບໃຫ້ເພິ່ນວ່າ. ໃຫ້ຖ້າຢູ່ເຮືອນເດີ ແລ້ວກໍບອກວ່າ ຢູ່ເຮືອນ ແຕ່ວ່າມາຮອດພີ້ແລ້ວ ມາຮອດບ່ອນລົດເພແລ້ວ ກໍເລີຍໂທກັບເພິ່ນວ່າ ໂດຍ ສະແດງວ່າລາວກຳລັງມາຕອນນີ້ເນາະ. ຊິຢູ່ອັນຄັນມາແລ້ວ ດົງໝາກແງວເດີ ມື້ນີ້ເອື້ອຍມຸດກໍໂຊກດີອີກເດ້ນີ້ ໄດ້ເງິນ 2 ລ້ານອີກ. ເອົາດີໄວ້ໂຮມໄວ້ ໂຮມໄວ້ ລາງເທື່ອມັນໄດ້ຈັກປະມານ 10 ລ້ານ ແລ້ວຈັ່ງ ຢາກໄດ້ຊາເລັງ. ບໍ່ຊາເລັງກໍເຮົາເປີດສົມທົບເຮັດນັ້ນເຮັດນີ້ກໍຄືຢູ່ໄດ໋ ສົມມຸດວ່າເຮົາມີຕົ້ນທຶນເນາະ. ແມ່ນ. ເພາະວ່າເອື້ອຍຢາກປ່ຽນອາຊີບເອື້ອຍ ຊາເລັງນັ້ນ ເກັບເງິນບໍ່ໄດ້. ເຈົ້າຊິໃຊ້ລົດນີ້ມັນຊິລອດຢູ່ບໍ່? ບໍ່ລອດ ບໍ່ລອດເດ້ມຸດເດ້. ບໍ່ລອດ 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 ມັນກິນດິນ ເພາະວ່າດິນນີ້ຫາກະປ່ຽນມື້ອັນ ແມ່ນ ພານ້ອງຕຸກລົງໂຮງໝໍຂຶ້ນມາເນາະ ເອົານ້ອງຕຸກຂຶ້ນມາ ບໍ່ທັນພໍຮອດເນາະ ສອງທິດຊ້ຳ. ແລ້ວກໍ ມາມື້ນີ້ວ່າດິນເບິດອີກເດ້. ໂດຍ. ມັນເກີນໄດ້ອັນນີ້ນະ ມັນຈະເປືອງຊ້ຳມັນ ນ້ຳມັນແດງໄດ້ນະ. ໂດຍ. ເນາະ. ບ່າວວຽງຊິຈົບຄລິບແລ້ວຊະເດີ. ສະບາຍດີ. ສະບາຍດີ ພີ່ນ້ອງເອີຍ.